ສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ມື້ນີ້ກໍມາພໍ້ກັນຄືເກົ່າເນາະ ຢູ່ໃນຮົ້ວໃນສວນແລ້ວ. ມື້ນີ້ເຮົາຊິມາເບິ່ງ ຊິພາທຸກຄົນມາເບິ່ງກາແກ່ນເນາະ ແກ່ນຜັກກາດກວາງຕຸ້ງ ຫຼື ຜັກກາດຈີນກຽງໄຊ. ເອົາ ມັນຊິເປັນແນວໃດລະ ໄປເບິ່ງກັນເລີຍ. ກໍຄືອຸປະກອນທີ່ເຮົາຈະໃຊ້ໃນການກາແກ່ນເນາະ ມັນຈະມີຮາງສຳລັບເກົາແກ່ນໃສ່ ແລະ ອັນນີ້ກໍຄືເປັນເປເປີເນາະ ເປເປີ ອັນນີ້ຄືປຸຍ ຫຼື ຝຸ່ນໃຊ້ສຳລັບກາແກ່ນ ແລະ ນີ້ຄືຖາດ ຖາດທີ່ເຮົາຈະກາແກ່ນນັ້ນເອງ. ນີ້ກໍຄືໂຕທີ່ດຶງເປເປີ ເໜັບໃສ່ກັບຖາດໄວ້. ອັນນີ້ຄືແກ່ນເນາະ ແກ່ນຜັກ. ລືມອີກອັນໜຶ່ງ ແລະ ອັນນີ້ຄືແປງ ແປງຄືເຄື່ອງທີ່ເຮົາຈະໃຊ້ໃນການຊີຮູແກ່ນ. ເອົາ ແລ້ວກໍມາເບິ່ງນຳກັນເນາະ. ຂັ້ນຕອນຂອງມັນກໍຄື ເປເປີມັນຈະເປັນຕາໜ່າງອັນນີ້ ເຮົາຈະດຶງສົ້ນນີ້ມາ ສອດໃສ່ ໃສ່ຕາມຮູມັນນີ້ ເຮົາກໍດຶງກາງອອກແນວນີ້ເລີຍ ແລ້ວມັນຈະເປັນຫວ່າງນີ້ເນາະ ຫວ່າງແນວນີ້ ເຮົາຈະສູບເຂົ້າແຈນີ້ເລີຍ. ສູບເຂົ້າປຶບ ແລ້ວກໍດຶງສົ້ນນີ້ມາ ສູບໃສ່ ແລ້ວກໍຍັນລົງ ແລ້ວກໍເຮັດແນວນີ້ຄືກັນເລີຍ. ຝຸ່ນສຳລັບກາແກ່ນເນາະ. ເອົາ ຕອນນີ້ກໍມັນມີແປງເນາະ ຂັ້ນຕອນໃນການກວດຝຸ່ນລົງຮ່ອງມັນເລີຍ. ຈຶບ ກວດໄປ ຈະກວດໃສ່ເຕັມຮ່ອງເລີຍເນາະ ໄປຈົນສຸດພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເຮັດສຳເລັດແລ້ວ ມັນຈະມີແບບໄວ້ຍັນເນາະ ຍັນລົງໄປແລ້ວມັນຈະເປັນຮ່ອງ ຈະເປັນຂຸມໄວ້ເລີຍ ຊຶບ ນັ້ນ ຈະເປັນຫຼຸບນັ້ນນີ້ເລີຍເນາະ ພໍ່ແມ່ພີ່ນ້ອງ. ຊຶບ ນັ້ນ ໂອ້ ງາມ ງາມ ງາມ. ຈະເຮັດແບບດຽວກັນນີ້ຈົນໄປຈົນສຸດຖາດພຸ້ນນະເນາະ. ແກ່ນຜັກມັນຈະເປັນແນວນີ້ ມັນຈະໂອບແປ້ງມາໃຫ້ເຮົາ ເຮົາຈະເທໃສ່ຖາດນີ້ເລີຍ ເທໃສ່ຖາດ. ເປັນແກ່ນເປັນຖາດເນາະ ເຮົາຈະໄລ່ເອົາແກ່ນມັນລົງໃສ່ຮູນ້ອຍໆນີ້ເນາະ. ໃສ່ຮູແບບນີ້ ເຮົາກໍຈະມາວາງ ມັນຈະມີຂອບຂອງມັນເນາະ. ມັນຈະເປັນຫາງຂອງມັນ ແລ້ວກໍເບິ່ງວ່າມັນຮູມັນເຄິ່ງ ມັນຈະເປັນຮູແນວນີ້ເນາະ. ແລ້ວກໍກົດຕົວນີ້ລົງໄປເລີຍ ມັນຈະເຂົ້າຮູໄປຕາມລະບຽບຂອງມັນເລີຍ. ອຶບ ຕົວທີສອງ. ຮຽບຮ້ອຍໄປອີກ. ກ້ອງກໍເປັນຫວັດ ໃນກ້ອງກໍເປັນໂຄໂຣນາ ໂຄໂຣນາມາຢາມ. ອຶບ ຮຽບຮ້ອຍ. ອ້າວ ຫຼັງຈາກທີ່ເຮົາເອົາແກ່ນລົງຫົວມັນແລ້ວ ກໍຄືຈະມີແປງປັດ. ເອົາ ເລີ່ມເລີຍ ປັດຖົມຮູມັນເນາະ. ນີ້ ຈະຖົມແກ່ນໄວ້. ຖົມກໍໄດ້ ບໍ່ຖົມກໍໄດ້. ມັນບໍ່ຖົມ ເວລາເຮົາຫົດນ້ຳ ແກ່ນມັນຈະຟົ້ງອອກເນາະ. ຈຶບ ຂັ້ນຕອນສຸດທ້າຍກໍຄືທ້າຍສຸດເນາະ. ຂັ້ນຕອນສຸດທ້າຍຄືຫົດນ້ຳເນາະ ຫົດນ້ຳ. ນ້ຳມັນຈະມີ ແກ່ນຈະມີຕາມຂະໜາດ ວ່າຈະປູກໄລ່ກັນ. ແກ່ນແຖວກ້າແລ້ວມັນຈະມີໄລຍະເວລາປະມານ 13 ຫາ 15 ວັນ ແລ້ວເຮົາກໍສາມາດໄປປູກໄດ້ເນາະ. ເອົາ ນີ້ຄືສຳເລັດ ເສັດສິ້ນພຽງເທົ່ານີ້ເນາະ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.